ໃນວັນທີ 25 ຫາ 26 ທັນວາ 2025 ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ໄດ້ຈັດກອງປະຊຸມຝຶກອົບຮົມວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງ ໂດຍການເປັນປະທານຮ່ວມຂອງທ່ານນາງ ອຸດາລອນ ສີໂພວົງ ຮອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ແລະ ທ່ານນາງ ສຸລິດາວັນ ແກ້ວວິໄລວັນ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກຫ້ອງວ່າການປົກຄອງເມືອງເກົ້າຕົວເມືອງ, ພະແນກການ, ອົງການທຽບເທົ່າ ພ້ອມທັງຂະແໜງການກ່ຽວຂ້ອງອ້ອມຂ້າງນະຄອນຫຼວງເຂົ້າຮ່ວມ. ໂອກາດນີ້, ທ່ານນາງ ອຸດາລອນ ສີໂພວົງ ໄດ້ມີຄຳເຫັນວ່າ ກອງປະຊຸມຝຶກອົບຮົມວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງ ຈະເປັນພື້ນຖານອັນດີໃຫ້ແກ່ທຸກພາກສ່ວນໄດ້ນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດວຽກງານດັ່ງກ່າວໃນຂົງເຂດຄວາມຮັບຜິດຊອບຂອງບັນດາທ່ານ, ໂດຍສະເພາະແມ່ນບັນດາຂະແໜງການອ້ອມຂ້າງແຂວງ. ວຽກງານປະເມີນຜົນການລົງທຶນຂອງລັດ ແລະ ວຽກງານການຈັດຊື້ຈັດຈ້າງດ້ວຍທຶນຂອງລັດ ທັງສອງວຽກນີ້ຖືວ່າເປັນວຽກທີ່ສຳຄັນ, ຕິດພັນໂດຍກົງກັບການນຳໃຊ້ງົບປະມານຂອງລັດ, ແນໃສ່ຄຸ້ມຄອງໂຄງການລົງທຶນຂອງລັດ ແລະ ການນຳໃຊ້ທຶນຂອງລັດໃຫ້ມີຄວາມສອດຄ່ອງ, ມີປະສິດທິຜົນ, ມີປະສິດທິພາບ, ປະຢັດ, ຍຸຕິທຳ, ໂປ່ງໃສ, ບົນພື້ນຖານລະບຽບການ, ນິຕິກຳທີ່ເປັນບ່ອນອີງ ເປັນຕົ້ນ ກົດໝາຍວ່າດ້ວຍການລົງທຶນຂອງລັດ, ຄຳແນະນຳກ່ຽວກັບການຈັດຕັ້ງປະຕິບັດວຽກງານປະເມີນຜົນໂຄງການລົງທຶນຂອງລັດ, ກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ສະບັບເລກທີ 30/ສພຊ ລົງວັນທີ 2 ພະຈິກ 2017 ແລະ ຄຳແນະນຳກົດໝາຍສະບັບເລກທີ 0477/ກງ ລົງວັນທີ 13 ກຸມພາ 2019. ນອກນັ້ນກໍມີຄູ່ມືຈັດຊື້ຈັດຈ້າງ, ແບບຟອມເອກະສານປະມູນ, ເອກະສານປະເມີນຜົນ, ການເປີດຊອງປະມູນ, ມີເວັບໄຊຈັດຊື້ຈັດຈ້າງ ແລະ ແບບຟອມຕ່າງໆ ທີ່ຕິດພັນຂັ້ນຕອນ ແລະ ຂະບວນການຈັດຊື້ຈັດຈ້າງດ້ວຍທຶນຂອງລັດ. ວຽກງານປະເມີນຜົນໂຄງການລົງທຶນຂອງລັດ ເປັນວຽກທີ່ລັດຖະບານໃຫ້ຄວາມສຳຄັນ ເພື່ອເຮັດໃຫ້ການລົງທຶນຂອງລັດດຳເນີນໄປຢ່າງຖືກຕ້ອງ, ສອດຄ່ອງກັບກົດໝາຍ, ນະໂຍບາຍ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ມີຄວາມຍືນຍົງ ແລະ ມີຄວາມໂປ່ງໃສ. ວຽກງານການຈັດຊື້ຈັດຈ້າງດ້ວຍທຶນຂອງລັດ, ການສະໜອງວັດຖຸອຸປະກອນ ແລະ ສິ່ງອຳນວຍຄວາມສະດວກໃຫ້ແກ່ການກໍ່ສ້າງພື້ນຖານໂຄງລ່າງ ເພື່ອຮັບປະກັນໃຫ້ວຽກງານດັ່ງກ່າວເຄື່ອນໄຫວຢ່າງມີປະສິດທິພາບ ແລະ ປະສິດທິຜົນສູງ.